ສະບາຍດີ, ຂອບຄຸນພະເຈົ້າສຳລັບມື້ນີ້ທີ່ພວກເຮົາໄດ້ມາຟັງພະຄຳຂອງພະເຈົ້າອີກດ້ວຍກັນເນາະ. ຂ້າພະເຈົ້າເຊື່ອວ່າພີ່ນ້ອງຈະໄດ້ຮັບການໜູນໃຈໃນພະຄຳຂອງພະເຈົ້າໃນທຸກໆຕອນເຊົ້າ ກ່ອນທີ່ພີ່ນ້ອງທີ່ຈະອອກໄປເຮັດວຽກ ຫຼື ເລີ່ມຕົ້ນຈາກວັນໃໝ່ຂອງພວກເຮົາ. ເອແມນເນາະ. ຊັ້ນຄືຂ້າພະເຈົ້າເອງກໍມີຄວາມສຸກໃນການທີ່ຈະແບ່ງປັນພະຄຳຂອງພະເຈົ້າໃຫ້ກັບພີ່ນ້ອງຟັງ. ສຳລັບມື້ນີ້ ຂ້າພະເຈົ້າເອງຢາກຈະມາແບ່ງປັນພະຄຳໃນພະຄຳພີມັດທາຍບົດທີ 26 ຂໍ້ທີ 1 ຫາຂໍ້ທີ 25 ຢູ່ໃນຫົວຂໍ້ທີ່ວ່າ ຢູດາອິດສະກາລິໂອດໄດ້ທໍລະຍົດພະເຢຊູຄຣິດ. ຂ້າພະເຈົ້າເອງຢາກຈະອະນຸຍາດອ່ານຢູ່ໃນຂໍ້ທີ 14 ຫາຂໍ້ທີ 25 ເພື່ອບໍ່ເປັນການເສຍເວລາຂອງພວກເຮົາເນາະ. ຂ້າພະເຈົ້າຈະອະນຸຍາດຂໍ້ທີ 14 ຫາຂໍ້ທີ 25 ເດີ. ຖ້າພີ່ນ້ອງມີພະຄຳຂອງພະເຈົ້າໃຫ້ເປີດໄປ ຢູ່ໃນມັດທາຍບົດທີ 26 ຂໍ້ທີ 14 ຫາຂໍ້ທີ 25 ໄດ້ຊົງກ່າວວ່າ, ຕໍ່ມາຜູ້ໜຶ່ງໃນພວກສາວົກ 12 ຄົນ ຄືຜູ້ທີ່ຊື່ວ່າຢູດາອິດສະກາລິໂອດ ກໍໄດ້ໄປຫາບັນດາຫົວໜ້າປະໂລຫິດ ແລະ ຖາມວ່າ, ຖ້າຂ້ານ້ອຍມອບພະເຢຊູເຈົ້າໃຫ້ພວກທ່ານ, ພວກທ່ານຈະໃຫ້ຂ້ານ້ອຍຫຼາຍເທົ່າໃດ? ພວກເຂົາຈຶ່ງເອົາເງິນ 30 ຫຼຽນໃຫ້ລາວ. ຕັ້ງແຕ່ນັ້ນມາ, ຢູດາກໍລໍຫາໂອກາດທີ່ຈະມອບພະເຢຊູຄຣິດເຈົ້າໃຫ້ພວກເຂົາ. ຂໍ້ທີ 17 ໃນວັນທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູເຈົ້າ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຂ້ານ້ອຍຈັດແຈງອາຫານປັດສະກາສຳລັບທ່ານຢູ່ທີ່ໃດ? ພະອົງຊົງຕອບວ່າ, ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນເມືອງ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ເຮົາຈະສະຫຼອງປັດສະກາທີ່ບ້ານຂອງເຈົ້າພ້ອມກັບພວກສາວົກຂອງເຮົາ. ພວກສາວົກກໍປະຕິບັດຕາມທີ່ພະເຢຊູໄດ້ບອກ ແລະ ໄດ້ຈັດແຈງອາຫານປັດສະກາໄວ້. ເມື່ອເຖິງຕອນຄ່ຳມາ, ພະເຢຊູເຈົ້າ ແລະ ສາວົກ 12 ຄົນກໍຮ່ວມໂຕະອາຫານນຳກັນ. ເມື່ອເວລາກຳລັງຮັບປະທານອາຫານຢູ່ນັ້ນ, ພະອົງກ່າວວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຜູ້ໜຶ່ງໃນພວກເຈົ້າຈະທໍລະຍົດຕໍ່ເຮົາ. ຝ່າຍພວກສາວົກກໍເປັນທຸກໃຈຫຼາຍ ແລະ ທຸກຄົນຕ່າງກໍເລີ່ມຖາມພະອົງເທື່ອລະຄົນວ່າ, ພະອົງເຈົ້າເອີຍ, ຄົງຈະບໍ່ແມ່ນຂ້ານ້ອຍຕິ? ພະເຢຊູເຈົ້າຕອບວ່າ, ຜູ້ທີ່ໃຈໃນຖ້ວຍຮ່ວມກັບເຮົາ, ຜູ້ນັ້ນແຫຼະຈະທໍລະຍົດຕໍ່ເຮົາ. ບຸດມະນຸດຈະຕາຍໄປຕາມທີ່ມີຂຽນໄວ້ໃນພະຄຳພີເຖິງເລື່ອງເພິ່ນ, ແຕ່ໄພພິບັດຈະຕົກຖືກຜູ້ທີ່ທໍລະຍົດຕໍ່ບຸດມະນຸດ. ຖ້າຜູ້ນີ້ບໍ່ເກີດມາກໍຈະເປັນການດີກວ່າ. ຝ່າຍຢູດາຜູ້ທີ່ທໍລະຍົດຕໍ່ພະອົງກໍເວົ້າຂຶ້ນວ່າ, ອາຈານເອີຍ, ທ່ານຄົງບໍ່ໝາຍຄວາມວ່າແມ່ນຂ້ານ້ອຍຕິ? ພະເຢຊູເຈົ້າຕອບວ່າ, ເຈົ້າໄດ້ເວົ້າເອງ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາໃນເຊົ້າວັນນີ້. ພີ່ນ້ອງ, ຂ້າພະເຈົ້າຢາກຈະຖາມຄຳຖາມພີ່ນ້ອງວ່າ, ພີ່ນ້ອງເຄີຍມີເພື່ອນຮັກ ຫຼື ຄົນທີ່ເຮົາຮູ້ຈັກ ຫຼື ຄົນທີ່ເຮົາໄວ້ເນື້ອເຊື່ອໃຈ, ສຸດທ້າຍເຂົາເຈົ້າຫັກຫຼັງເຮົາ ຫຼື ບໍ່ສັດຊື່ຕໍ່ເຮົາ ຫຼື ທໍລະຍົດໃນຊີວິດຂອງເຮົາບໍ່ ພີ່ນ້ອງ? ສຳລັບຂ້າພະເຈົ້າເອງ, ຂ້າພະເຈົ້າກໍເຄີຍພົບກັບໝູ່ຄູ່ ແບບເຂົາເຈົ້າທໍລະຍົດເຮົາ ຫຼື ຫັກຫຼັງເຮົາ, ບໍ່ຊື່ສັດຕໍ່ເຮົາ ພີ່ນ້ອງ. ຂ້າພະເຈົ້າເມື່ອເຈີກັບເຫດການແບບນີ້, ພີ່ນ້ອງຮູ້ສຶກແນວໃດ? ແນ່ນອນຢູ່ແລ້ວ, ເຮົາອາດຈະຮູ້ສຶກເຈັບປວດ, ຮູ້ສຶກວ່າ ເອົ້າ ເປັນຫຍັງເຂົາຕ້ອງຫັກຫຼັງ ຫຼື ທໍລະຍົດກັບຊີວິດຂອງເຮົາ, ແມ່ນບໍ່ພີ່ນ້ອງ? ຊັ້ນຄືໃນພະຄຳຂອງພະເຈົ້າທີ່ເຮົາໄດ້ອ່ານໄປນັ້ນ ໄດ້ເວົ້າເຖິງກ່ຽວກັບຢູດາ ຫຼືວ່າຢູດາອິດສະກາລິໂອດ ຜູ້ທີ່ເປັນສາວົກຂອງພະເຢຊູຄຣິດ, ຜູ້ທີ່ຕິດຕາມພະເຢຊູຄຣິດ, ເປັນສາວົກທີ່ເດີນໄປກັບພະອົງ. ລາວໄດ້ເປັນສາວົກທີ່ວ່າເຫັນແກ່ຕົວ. ລາວໄດ້ຕົກລົງທີ່ຈະຂາຍພະເຢຊູຄຣິດໃຫ້ ຫ້ກັບພວກປຸໂລຫິດ. ພີ່ນ້ອງ ແລະ ເຮົາຈະເຫັນວ່າ ໃນຕອນນີ້ ພະເຢຊູຄຣິດໄດ້ໃຊ້ຊີວິດຮ່ວມໂຕະອາຫານຄາບສຸດທ້າຍ ເປັນມື້ສຸດທ້າຍກັບສາວົກທີ່ພະອົງໄດ້ຮ່ວມຮັບປະທານອາຫານນຳ. ພະອົງໄດ້ເວົ້າເຖິງເຫດການທີ່ຈະເກີດຂຶ້ນ ວ່າຈະມີສາວົກ ຫຼື ຈະມີຄົນໜຶ່ງທີ່ຈະທໍລະຍົດຊີວິດຂອງພະອົງເອງ. ເພາະພະອົງຊົງເປັນພະເຈົ້າ, ພະອົງຊົງຮູ້ທຸກສິ່ງທຸກຢ່າງກ່ຽວກັບວ່າແມ່ນສິ່ງໃດທີ່ຈະເກີດຂຶ້ນ, ນັ້ນກໍຄືຢູດາທີ່ຈະທໍລະຍົດອົງພະຜູ້ເປັນເຈົ້າ. ແຕ່ພະອົງຊົງຮູ້ວ່າຈະເປັນຢູດາ, ແຕ່ພະອົງກໍໄດ້ພະຍາຍາມທີ່ຈະໃຫ້ຢູດາກັບໃຈ ຫຼື ປະຕິເສດຊີວິດເກົ່າເຫຼົ່ານັ້ນອອກໄປ. ພີ່ນ້ອງ, ຄຳຖາມກໍຄືວ່າ ແມ່ນຫຍັງເປັນສິ່ງທີ່ຜັກດັນໃຫ້ຢູດາໄດ້ຂາຍພະເຢຊູຄຣິດ? ແລະ ເມື່ອພະເຢຊູຄຣິດໄດ້ຕັ້ງຄຳຖາມໂຕນີ້ອອກໄປວ່າ ແລະ ກໍມີສາວົກຄົນອື່ນໆຕັ້ງຄຳຖາມຂຶ້ນມາວ່າ ເອົ້າ, ບໍ່ແມ່ນຂ້ານ້ອຍຕິ? ບໍ່ແມ່ນຂ້ານ້ອຍຕິ ພະອົງເອີຍ? ມີຄຳຖາມຫຼາຍໆຄຳຖາມທີ່ຂຶ້ນມາ. ອັນຊັ້ນຄືມື້ນີ້ ສິ່ງທີ່ເຮົາຈະຮຽນຮູ້ ແລະ ມາຕອບຄຳຖາມວ່າແມ່ນຫຍັງເປັນສິ່ງທີ່ຜັກດັນໃຫ້ຢູດາໄດ້ຂາຍພະເຢຊູຄຣິດ? ເຮົາຈະມາເຫັນປະເດັນຕົວທີໜຶ່ງກໍຄືວ່າ ເວົ້າເຖິງການທໍລະຍົດຂອງຢູດາ. ການທໍລະຍົດຂອງຢູດາ ພີ່ນ້ອງ, ມັນຄ່ອຍໆເລີ່ມເກີດຂຶ້ນຈາກໃນຈິດໃຈຂອງລາວ, ເຮັດໃຫ້ຈິດໃຈຂອງລາວເລີ່ມຫ່າງເຫີນຈາກພະເຈົ້າເທື່ອລະໜ້ອຍ ເທື່ອລະໜ້ອຍ. ຢູດາບໍ່ໄດ້ເລີ່ມ ຫຼື ຕັ້ງຕົນເລີ່ມຕົ້ນຂາຍພະເຢຊູຄຣິດທັນທີທັນໃດເລີຍ. ມັນເລີ່ມຈາກການທີ່ລາວບໍ່ສັດຊື່ຕໍ່ພະອົງ. ມັນເລີ່ມຈາກສິ່ງທີ່ເລັກໆນ້ອຍໆ, ຄືລາວໄດ້ເລີ່ມຈາກການທີ່ຮັກເງິນຄຳ ຫຼືວ່າເຫັນແກ່ຕົວ, ແລ້ວເປັນສິ່ງນັ້ນທີ່ເຮັດໃຫ້ລາວເລີ່ມທີ່ຈະຂາຍພະເຢຊູຄຣິດ, ເພາະການທີ່ລາວຫຼົງຮັກເງິນຄຳ. ມັນເປັນການທີ່ເລີ່ມຈາກສິ່ງເລັກໆນ້ອຍໆ, ມັນເປັນຄວາມບາບເລັກໆນ້ອຍໆ ແລະ ກໍເລີ່ມເປັນສິ່ງທີ່ຍິ່ງໃຫຍ່. ຄວາມມືດໄດ້ເຂົ້າມາ ແລະ ປົກຄຸມໃນຈິດໃຈຂອງຢູດາ. ພີ່ນ້ອງ, ສຳລັບບົດຮຽນຂອງເຮົາ, ເຊັ່ນດຽວກັນກັບຊີວິດຂອງເຮົາ, ເຮົາທໍລະຍົດພະເຢຊູຄຣິດ ເລີ່ມຈາກຄວາມບາບ, ເລີ່ມຈາກສິ່ງເລັກໆນ້ອຍໆໃນຊີວິດຂອງເຮົາ, ເລີ່ມຈາກການປິດບັງຄວາມບາບຂອງເຮົາເທື່ອລະໜ້ອຍ. ໃນທີ່ສຸດເຮົາກໍເລີ່ມຫ່າງເຫີນຈາກພະເຈົ້າ ແລະ ໜີຈາກພະອົງໄປ. ສະນັ້ນ ຫົວໃຈຂອງເຮົາ ໃນມື້ນີ້ ຂ້າພະເຈົ້າຢາກຈະໜູນໃຈພວກເຮົາ, ໃຫ້ພວກເຮົາທີ່ຈະເປີດໃຈໃຫ້ກັບພະເຢຊູຄຣິດ. ຢ່າໃຫ້ຄວາມບາບໃດໆເຂົ້າມາທີ່ຈະເຊື່ອງຊອນໃນຊີວິດຂອງເຮົາ. ເອແມນບໍ່ ພີ່ນ້ອງ? ໃຫ້ເຮົາທີ່ຈະເປີດໃຈກັບພະອົງ, ໃຫ້ພະເຢຊູຄຣິດເຂົ້າມາໃນຊີວິດຂອງພວກເຮົາ ພີ່ນ້ອງ. ນີ້ຄືປະເດັນທີໜຶ່ງ, ເລີ່ມຈາກການທໍລະຍົດຂອງຢູດາ ຈາກສິ່ງເລັກໆນ້ອຍໆ. ປະເດັນຕົວທີສອງທີ່ເຮົາຈະເຫັນກໍຄື ພະເຢຊູ ພະອົງຊົງຮູ້ທຸກສິ່ງທຸກຢ່າງ. ຖ້າພີ່ນ້ອງກັບໄປອ່ານຢູ່ໃນຂໍ້ທີ 20 ຫາຂໍ້ທີ 21 ພີ່ນ້ອງຈະເຫັນວ່າຢູ່ໃນຫັ້ນ, ເມື່ອເຖິງຕອນຄ່ຳ ພະເຢຊູເຈົ້າ ແລະ ສາວົກ 12 ຄົນກໍຮ່ວມໂຕະອາຫານນຳກັນ. ເມື່ອເວລາກຳລັງຮັບປະທານອາຫານຢູ່ນັ້ນ, ພະອົງກ່າວວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ຜູ້ໜຶ່ງໃນພວກເຈົ້າຈະທໍລະຍົດຕໍ່ເຮົາ. ອັນນີ້ຄືເຮົາຈະເຫັນໄດ້ຊັດເຈນວ່າ ເມື່ອເຂົາເຈົ້າກຳລັງຮັບປະທານອາຫານຮ່ວມກັນ, ພະອົງຊົງຮູ້ວ່າແມ່ນໃຜຈະເປັນຜູ້ທີ່ທໍລະຍົດພະເຢຊູຄຣິດ, ນັ້ນກໍຄືຢູດາ. ແຕ່ພີ່ນ້ອງ, ພະອົງບໍ່ໄດ້ລະບຸເຖິງຊື່ຂອງຢູດາ, ຍ້ອນຫຍັງ? ເພາະພະອົງຢາກໃຫ້ໂອກາດກັບຢູດາກັບໃຈ, ເພາະພະເຈົ້າຊົງຮັກລາວຫຼາຍ. ພະອົງຢາກຈະໃຫ້ໂອກາດລາວຖິ້ມໃຈເກົ່າເອົາໃຈໃໝ່ ແລະ ໃຫ້ໂອກາດລາວທີ່ຈະບອກກັບພະເຢຊູຄຣິດວ່າ ລາວທີ່ຈະກັບໃຈຂຶ້ນມາໃໝ່. ແຕ່ສຸດທ້າຍ ຢູດາກໍບໍ່ຍອມກັບໃຈໃໝ່ ພີ່ນ້ອງ. ຊັ້ນຄືຫຼາຍຄັ້ງໃນຊີວິດຂອງເຮົາ ພີ່ນ້ອງ, ເຮົາທໍລະຍົດພະອົງ, ເຮົາຫ່າງເຫີນຈາກພະເຈົ້າ, ເຮົາຖິ້ມພະອົງໄປວ່າ ເຮົາອາດຈະຄິດວ່າພະອົງບໍ່ຮູ້ ແລະ ພະອົງບໍ່ເຫັນ. ແຕ່ໃນທີ່ສຸດແລ້ວ, ໃນຄວາມເປັນຈິງ, ພະເຢຊູຄຣິດຊົງຮູ້ ແລະ ພະເຢຊູຄຣິດຊົງເຫັນວ່າໃນຈິດໃຈຂອງພວກເຮົາເປັນແນວໃດ. ພີ່ນ້ອງ, ແຕ່ພະອົງຕ້ອງການທີ່ຈະໃຫ້ໂອກາດເຮົາຄັ້ງທີສອງ, ຄັ້ງທີສາມ, ເພື່ອໃຫ້ເຮົາທີ່ກັບໃຈ ແລະ ຖິ້ມໃຈເກົ່າເອົາໃຈໃໝ່. ພີ່ນ້ອງ, ສະນັ້ນຄືມື້ນີ້ກ່ອນທີ່ຂ້າພະເຈົ້າຈະຈົບ, ຢູດາໄດ້ຂາຍພະເຢຊູຄຣິດໄດ້ເງິນ 30 ຫຼຽນ. ພີ່ນ້ອງ, ແຕ່ສຳລັບເຮົາຢູ່ນີ້, ເຮົາອາດຈະບໍ່ໄດ້ຂາຍພະເຢຊູຄຣິດຍ້ອນເງິນ 30 ຫຼຽນ, ແຕ່ເຮົາກຳລັງຂາຍພະເຢຊູຄຣິດດ້ວຍການເຮັດບາບ, ດ້ວຍຄວາມສຸກສະບາຍຂອງພວກເຮົາ, ດ້ວຍຊື່ສຽງຂອງເຮົາ, ດ້ວຍຄວາມບາບທີ່ເກາະແໜ້ນຢູ່ໃນຕົວຂອງພວກເຮົາ, ເຮົາເລີ່ມຫ່າງເຫີນຈາກພະເຈົ້າ. ແລະ ຊັ້ນຄືມື້ນີ້ ຂ້າພະເຈົ້າເອງຢາກຈະໜູນໃຈພວກເຮົາທຸກຄົນ. ພະເຈົ້າຊົງໃຫ້ໂອກາດເຮົາທີ່ຈະກັບໃຈມາຫາພະເຈົ້າອີກຄັ້ງໜຶ່ງ. ພີ່ນ້ອງ, ພະອົງຊົງຮູ້, ພະອົງຢາກຈະໃຫ້ໂອກາດເຮົາຄັ້ງທີສອງ. ຖິ້ມຄວາມບາບ ແລະ ກັບໃຈໜີຈາກພະອົງ, ຈາກຄວາມບາບ ແລະ ກັບຄືນມາຫາພະເຈົ້າອີກຄັ້ງໜຶ່ງ. ເອເມນ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງຊີວິດຂອງພວກເຮົາໃນມື້ນີ້. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບມື້ນີ້ ທີ່ພະເຈົ້າໄດ້ໃຫ້ໂອກາດທີ່ພວກລູກກັບໃຈຄືນມາຫາພະອົງອີກຄັ້ງໜຶ່ງ. ພະເຈົ້າໄດ້ສອນພວກລູກໃຫ້ຖິ້ມໃຈເກົ່າເອົາໃຈໃໝ່ ແລະ ເລີ່ມຕົ້ນຊີວິດໃໝ່ກັບອົງພະຜູ້ເປັນເຈົ້າດ້ວຍພະເຈົ້າ. ຂອບຄຸນພະອົງພະເຈົ້າສຳລັບວັນນີ້. ອະທິຖານໃນພະນາມເຢຊູຄຣິດເຈົ້າ. ເອເມນ, ເອເມນ. ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າ ພີ່ນ້ອງ. ຂ້າພະເຈົ້າຢາກຈະຖິ້ມຄຳຖາມໃຫ້ກັບພີ່ນ້ອງສຸດທ້າຍ. ພີ່ນ້ອງມີພື້ນທີ່ໃດແດ່ໃນຊີວິດຂອງເຈົ້າທີ່ຍັງບໍ່ທັນຍອມຈຳນົນໃຫ້ກັບພະເຢຊູຄຣິດ ທີ່ຈະເຂົ້າມາປ່ຽນແປງໃນຊີວິດຂອງພວກເຮົາ? ຂໍພະເຈົ້າອວຍພອນພີ່ນ້ອງໃນມື້ນີ້. ເອເມນ.